ກຽມສ້າງສູນນະວັດຕະກຳ ແລະ ລະບົບຄຸ້ມຄອງຊັບສິນທາງປັນຍາໃນ ສປປ ລາວ ຍົກລະດັບສູ່ສາກົນ. ມື້ນີ້ເຮົາມີຂ່າວຄວາມເຄື່ອນໄຫວສຳຄັນຈາກພາກລັດ ກ່ຽວກັບການພັດທະນາຊັບສິນທາງປັນຍາໃນ ສປປ ລາວ, ເຊິ່ງຈະເປັນໜຶ່ງໃນກົນໄກຊຸກຍູ້ເສດຖະກິດສູ່ການເຕີບໂຕຢ່າງຍືນຍົງ. ໄປຕິດຕາມລາຍລະອຽດນຳກັນ. ໃນວັນທີ 25 ເມສາ 2025 ທີ່ຜ່ານມາ, ກະຊວງອຸດສາຫະກຳ ແລະ ການຄ້າ ສປປ ລາວ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈການຮ່ວມມືລະຫວ່າງປະເທດແຫ່ງສາທາລະນະລັດເກົາຫຼີ ຫຼື KOICA ກັບກະຊວງອຸດສາຫະກຳ ແລະ ການຄ້າຂອງ ສປປ ລາວ. ໃນຂໍ້ຕົກລົງດັ່ງກ່າວວ່າດ້ວຍການດຳເນີນໂຄງການການສ້າງອາຄານສູນບໍລິການນະວັດຕະກຳຊັບສິນທາງປັນຍາແຫ່ງຊາດ ແລະ ການຍົກລະດັບລະບົບບໍລິຫານຈັດການຊັບສິນທາງປັນຍາຂອງ ສປປ ລາວ. ພາຍໃນງານໄດ້ຮັບກຽດຈາກທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ ຮ່ວມເປັນປະທານໃນພິທີ. ສຳລັບໂຄງການນີ້ໄດ້ຮັບການສະໜັບສະໜູນງົບປະມານຈາກລັດຖະບານສາທາລະນະລັດເກົາຫຼີ ມູນຄ່າລວມ 7 ລ້ານໂດລາສະຫະລັດ, ດຳເນີນງານໄລຍະເວລາ 5 ປີ, ຕັ້ງແຕ່ປີ 2025 ຮອດປີ 2029. ໂຕອາຄານສູນຈະຖືກກໍ່ສ້າງໃນພື້ນທີ່ສະຖາບັນອຸດສາຫະກຳ ແລະ ການຄ້າ, ມີພື້ນທີ່ໃຊ້ສອຍປະມານ 1,800 ຕາແມັດ ຈາກພື້ນທີ່ລວມ 3,000 ຕາແມັດ. ນອກຈາກການກໍ່ສ້າງອາຄານແລ້ວ, ໂຄງການຍັງຄອບຄຸມການພັດທະນາລະບົບຈັດການຊັບສິນທາງປັນຍາແບບທັນສະໄໝ, ເຊື່ອມໂຍງກັບລະດັບນານາຊາດຜ່ານສອງລະບົບຫຼັກໄດ້ແກ່ ລະບົບແຫຼ່ງຂໍ້ມູນຊັບສິນທາງປັນຍາແຫ່ງຊາດ ຫຼື NIPISG Portal ແລະ ລະບົບສະໜັບສະໜູນການກວດສອບສິດທິບັດອັດສະລິຍະ ຫຼື Intelligent Examination Support System. ອີກທັງຍັງມີແຜນຈັດຝຶກອົບຮົມເຈົ້າໜ້າທີ່ທັງໃນປະເທດລາວ ແລະ ຢູ່ໃນສາທາລະນະລັດເກົາຫຼີ ເພື່ອເສີມສ້າງຂີດຄວາມສາມາດໃນການບໍລິຫານຈັດການຊັບສິນທາງປັນຍາຂອງ ສປປ ລາວ ໃຫ້ເຂັ້ມແຂງຍິ່ງຂຶ້ນ. ນັບເປັນອີກໜຶ່ງກ້າວສຳຄັນໃນການຍົກລະດັບໂຄງສ້າງພື້ນຖານດ້ານນະວັດຕະກຳຂອງປະເທດ, ພ້ອມກຽມພ້ອມສູ່ເສດຖະກິດຍຸກດິຈິຕອນ ແລະ ການຄ້າລະຫວ່າງປະເທດໃນອະນາຄົດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.